ປາໂທ້ ຫິມະ ມື້ຄືນນີ້ຕົກໜັກອີກແລ້ວ. ຂາວເຈືອກເຜືອກອີກແລ້ວ. ໂອ້ ເຕັມອີກແລ້ວ. ພວກເຮັດວຽກມື້ຄືນນີ້ ມື້ເຊົ້ານີ້ໄດ້ກວາດຫິມະ. ເດືອນນີ້ເປັນເດືອນ 1 ເນາະ ຊິເຂົ້າເດືອນ 2 ລະ. ຫາກະຊິເຫັນຫິມະຕົກໜັກນີ້ລະ ໃນປີນີ້ເນາະ ໃນຕົ້ນປີນີ້ ຕົກໜັກເທື່ອດຽວນີ້. ຊ່ວງມັນຕົກໃໝ່ໆນີ້ບໍ່ໄດ້ໜາວເດ້ ແຕ່ວ່າພຸ້ນລະ ອີກ 2-3 ມື້ມັນເຊົາຕົກນີ້ ຈະໜາວເນາະ ເພາະວ່າຕົວນີ້ມັນຈະກ້າມເປັນນ້ຳແຂງ ຈະເຢັນ. ອຸ້ຍ ໂອ້ ປານຢູ່ໃນຊ່ອງຟຣີດຂອງຕູ້ເຢັນ.